ມາເດີພີ່ນ້ອງ ມາກິນຕົ້ມອຶ່ງໄຂ່ເນາະ. ວ້າວ ຫອມ ນີ້ໄຂ່ເຕັມທ້ອງເລີຍເດີ ນີ້ເດີ. ປີໜຶ່ງໄດ້ກິນເທື່ອໜຶ່ງພີ່ນ້ອງ ບໍ່ອີ່ຫຼີກໍບໍ່ໄດ້ກິນ ຝົນຕົກພີ້ແຫຼະເພິ່ນຈຶ່ງໄດ້ມານະ. ດຽວເຮົາມາຈ້ຳແຈ່ວກັນດີກວ່າ. ໂອ້ຍ ມາເດີພີ່ນ້ອງ ມາກິນຕົ້ມອຶ່ງໄຂ່ເນາະ. ນີ້ເລີຍ ນ້ອງໄປກ້ານມາເນາະ ໄດ້ມາໂລໜຶ່ງ 450,000. ມາ ກ່ອນອື່ນເຮົາກໍຕ້ອງທຳການລ້າງຄົວຄາວເພິ່ນກ່ອນເນາະ. ມີໃຜເຄີຍກິນບໍ່ເນາະພີ່ນ້ອງເນາະ ເມນູປະຈຳປີເນາະ ເພາະວ່າປີໜຶ່ງນີ້ກໍຈະມີເທື່ອໜຶ່ງໃດ໋. ນີ້ເຮົາກໍຊິເອົາເພິ່ນໄປລວກກ່ອນ ເພາະວ່າເຮົາຊິເອົານ້ຳຄາວເພິ່ນອອກ. ຕຶບ ຈຸ້ມ ພີ່ນ້ອງເຫັນບໍ່ ຢາງມັນເລີ່ມອອກມາແລ້ວ ເຮົາລວກເພິ່ນແລ້ວ ເຮົາກໍຈະໄປລ້າງເອົາຢາງອອກອີກບາດໜຶ່ງເນາະ. ເອົາຢາງອອກ. ຕອນນີ້ກໍໜ້າຈະໄດ້ແລ້ວເນາະພີ່ນ້ອງເນາະ ໜັງເລີ່ມລອກກັນລະ. ດຽວເຮົາກໍຊິເອົາເພິ່ນເອົາອອກມາລ້າງຂັດສີສະຫວີວັນ ເພາະວ່າຄັນເຮົາບໍ່ເຮັດຈັ່ງຊີ້ນະ ມັນຈະຄາວ ເຮົາຕ້ອງໄດ້ຂູດເພິ່ນອອກເດ້. ນີ້ ເມນູຫາກິນຍາກຍັງບໍ່ພໍເນາະ ວິທີເຮັດນີ້ຍັງຍາກຫຼາຍຂັ້ນຕອນພ້ອມໄດ໋ນີ້ພີ່ນ້ອງເອີຍ. ສ່ວນຊິໄດ້ກິນຂອງແຊບນີ້ບໍ່ແມ່ນຂອງງ່າຍ. ປາດ ນີ້ເຫັນບໍ່ ເລືອກມານີ້ ມີແຕ່ໂຕໄຂ່ໆທັງນັ້ນເລີຍ. ໂອ້ຍເນາະ ເຂີນເດ້ ຜູ້ສາວກິນອຶ່ງ. ຂອງແຊບຢູ່ກັບຜູ້ມັກເດີພີ່ນ້ອງເດີ. ຜູ້ໃດຍັງບໍ່ເຄີຍລອງ ຫຼືວ່າຜູ້ໃດຢາກມາລອງກະລ້າງມືຖ້າເນາະ ດຽວຊິຕົ້ມສູ່ກິນ. ນີ້ ໃຜວ່າງກໍມາລອກໜັງຊ່ອຍແດ່ເດີ ໄດ້ຫຼາຍໂຕຢູ່ເດ້ນີ້ນະ. ລຽບຮ້ອຍແລ້ວ ຊິຂູດເລີຍກໍບໍ່ໄຫວ ຂໍລ້າງນ້ຳກ່ອນຊະເນາະ ມັນຮ້ອນພີ່ນ້ອງ. ຈຸ້ມ ນີ້ ແບບນີ້ເລີຍເນາະ. ນີ້ ໂອ້ ຖູຂີ້ໄຂ່ເພິ່ນອອກ ຖູຂີ້ໄຂ່ເພິ່ນອອກ. ໂຕນີ້ມັນຊິຄາວເດີ ຄັນເຮົາບໍ່ເອົາອອກນະພີ່ນ້ອງເອີຍ. ເຮັດງ່າຍໆເດ້. ຄັນເຮົາຕົ້ມດົນຫຼາຍໜັງກະເພິ່ນຊິເປື່ອຍ ເຮົາຕ້ອງແບບລວກເອົາພໍດີພໍດີ ແລ້ວກະເກັບອອກໃຫ້ໝົດອັນນີ້. ທາງບ້ານຂອງທຸກຄົນຂາຍກັນໂລເທົ່າໃດເນາະ ຫຼືວ່າຫາກິນໄດ້ບໍ່ຊ່ວງນີ້? ໝານຢູ່ບໍ່? ພີ່ນ້ອງເຫັນບໍ່? ເວລາເຮົາໄປລວກແລ້ວມັນຊິເປັນຈັ່ງຊີ້ນະ ເຮົາກໍຖູໆອອກແບບຊີ້ເລີຍ. ຕິງໆ ໂອເຄພີ່ນ້ອງ ຕອນນີ້ນ້ອງກະລອກໜັງລຽບຮ້ອຍແລ້ວເນາະ ດຽວເຮົາກະຊິນຳເອົາອຶ່ງທັງໝົດນີ້ໄປລ້າງທຳຄວາມສະອາດອີກບາດໜຶ່ງເນາະ ແລ້ວເຮົາກໍຈະມາກຽມຕົ້ມກັນເລີຍ. ໂອ້ຍ ມີທາງດັງພີ່ນ້ອງ ຟືນຫຼາຍ. ຕອນນີ້ໝໍ້ກໍເລີ່ມຟົດແລ້ວເດີ. ດຽວເຮົາກໍຈະເອົາເຄື່ອງພວກນີ້ລົງກ່ອນເນາະ. ນ້ອງຈະໃສ່ເປັນຫົວສີໄຄ ຫຼືວ່າຕະໄຄນັ້ນເອງ. ຫຼັງຈາກນັ້ນນ້ອງກໍຈະໃສ່ເປັນໃບບັກຂາມລົງໄປເນາະ ຕາມດ້ວຍໃບຂີ້ຫູດ ແລ້ວກໍບັກເຜັດ ແບບນີ້ເລີຍ ເພື່ອດັບຄາວຕື່ມ ແລ້ວກໍເພີ່ມຄວາມຫອມ. ນີ້ນ້ຳຟົດບວມໆເລີຍພີ່ນ້ອງເອີຍ. ປຶບ ດຽວເຄື່ອງເລີ່ມອອກອາຍແລ້ວ ເຮົາກໍຊິເອົາຕົວອຶ່ງມາໃສ່ເນາະ. ໃສ່ເກືອໜ້ອຍໜຶ່ງເນາະພີ່ນ້ອງເນາະ. ຕາມດ້ວຍແປ້ງນົວ. ນີ້ແຊບນົວແນ່ນອນ. ກິ່ນຫອມຫຼືຍັງພີ່ນ້ອງ? ກິ່ນຫອມອອກທະລຸຈໍແລ້ວຫຼືຍັງ? ຕອນນີ້ໝໍ້ກໍຟົດແລ້ວພີ່ນ້ອງ. ດຽວເຮົາຈະມາເອົາອຶ່ງລົງກັນເລີຍດີກວ່າ. ນີ້ເອົາລົງໝໍ້ແລ້ວ ເຮົາຊິຕົ້ມປະເພິ່ນໄວ້ໃຫ້ເພິ່ນສຸກຄັກໆເນາະພີ່ນ້ອງເນາະ. ດຽວນ້ອງກໍຊິຕົ້ມປະໄວ້ແບບນີ້ເນາະພີ່ນ້ອງເນາະ. ຄັນເທົ່ານັ້ນສຸກແລ້ວ ແລ້ວເຮົາກໍຈະມາເລີ່ມກິນກັນ. ຊ້ຳຊ້ານັ້ນນ້ອງກໍຊິໄດ້ໄປກຽມພາເຂົ້າຖ້າເນາະ ພີ່ໆທາງບ້ານ ຫຼືວ່າຜູ້ໃດທີ່ວ່າເບິ່ງຄລິບນີ້ຢູ່ ຢາກກິນກໍໄປລ້າງມືຖ້າເດີ. ດຽວຈັ່ງໃດເຮົາມາກິນຕົ້ມອຶ່ງນຳກັນ. ສຸກແລ້ວ ມາຖອກເລີຍ. ວ້າວ ໂອ້ໂຫ ພີ່ນ້ອງ ຫອມ. ມາເດີ ມາເດີ. ອ້າ ຮ້ອນ ຮ້ອນ ຮ້ອນ. ນີ້ໄຂ່ເຕັມທ້ອງເລີຍເດີ ນີ້ເດີ. ປີໜຶ່ງໄດ້ກິນເທື່ອໜຶ່ງພີ່ນ້ອງ. ດຽວເຮົາມາຈ້ຳແຈ່ວກັນດີກວ່າ. ອະລ່ອຍ. ລອງກັບນີ້ ຄັນຊິວ່າໄປແລ້ວ ອາຫານບ້ານໆເຮົານີ້ນະ ດຽວນີ້ຫັ້ນກະລາຄາຢາກແພງແລ້ວເນາະພີ່ນ້ອງເນາະ. ແຕ່ກີ້ແບບເຮົາສາມາດຫາໄດ້ແບບຍາມຝົນຊີ້ເນາະ ຝົນຕົກຊີ້ນີ້ ໂອ້ຍ ກ້ານກົບ ກ້ານຂຽດ ກ້ານອຶ່ງເນາະນີ້ ແຮ່ງມີຕົ້ນໄມ້ໃບຫຍ້າຫຼາຍຊີ້ນີ້ ແຮ່ງເຕັມເລີຍ. ແຕ່ວ່າດຽວນີ້ຫັ້ນເລີ່ມໜ້ອຍລົງ ໜ້ອຍລົງນັບມື້ລະ ແລ້ວກະເລີ່ມຫາຍາກຂຶ້ນ ແລ້ວກະເລີ່ມແພງໄປໜ້າຂຶ້ນເນາະ. ແພງກວ່າຊີ້ນງົວອີກເດີນີ້ເດີ ຊີ້ນງົວຢູ່ນີ້ມີແຕ່ໂລແສນປາຍເນາະ ອັນນີ້ແມ່ນໂລ 450,000 ໄດ້ທັງໝົດ 18 ໂຕນະພີ່ນ້ອງເນາະ. ມາແບ່ງກັນກິນນຳກັນພີ່ນ້ອງເດີ. ອຶ່ງໂຕໜຶ່ງກໍໜ້າຈະກິນໄດ້ແຕ່ໄຂ່ມັນເລີຍແຫຼະ ເພາະວ່າຂາມັນກໍນ້ອຍໆໜຶ່ງ ມັນບໍ່ຂາໃຫຍ່ຄືກົບນະ ແຕ່ວ່າເພິ່ນກໍມີຊີ້ນຄືກັນ. ກິນລ້າໆກໍຈັກຈັ່ງໃດເນາະພີ່ນ້ອງເນາະ. ມາພີ່ນ້ອງ ມາກິນນ້ຳເປີດຕ່ອມຮັບລົດກ່ອນ. ຈິ້ວໆ ອັນນີ້ເປັນຜະລິດຕະພັນຂອງຄົນລາວເນາະ ເປັນເຫຼົ້າຂຽວຜົງສາລີ. ໂອ້ຍ ກິ່ນຄືເຫຼົ້າຂາວເລີຍ. ດຽວເຮົາມາລອງຊິມເບິ່ງກ່ອນ. ຜູ້ໃດກິນໄດ້ເອົາມາເດີ. ສະເໜີກ່ອນ ສະເໜີກ່ອນພີ່ນ້ອງ. ໂອ້ ເຫື່ອແຕກ. ຄັກ ຊາບซ่າດີ ບໍ່ແຮງຫຼາຍຄືເຫຼົ້າຂາວ. ເປັນນ້ຳເບີດີກີແດ່ຕິບໍເນາະພີ່ນ້ອງເນາະ. ມາ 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 ເຮົາມາຈັດກັນຕໍ່ເນາະ. ໂອ້ຍ ເຂົ້າໜຽວເດ້ເນາະພີ່ນ້ອງເອີຍ. ທີ່ຈິງມື້ນີ້ຫັ້ນລະແມ່ນ ອັນ ນັດຜູ້ສາວໄວ້ ຜູ້ສາວບໍ່ວ່າງເນາະ ມື້ນີ້ຜູ້ສາວບໍ່ວ່າງ ກໍເລີຍວ່າໄດ້ມາກິນອຶ່ງຜູ້ດຽວ. ອັນນີ້ເຮົາຕ້ອງຕົ້ມດົນໆໜ້ອຍໜຶ່ງເດ້ ເພື່ອແບບໃຫ້ໜັງມັນເປື່ອຍແດ່ ໃຫ້ໄຂ່ມັນສຸກດີໆເນາະພີ່ນ້ອງເນາະ. ຢ້ານນະ ຢ້ານນະ. ນອກຈາກຕົ້ມແລ້ວນະ ຄັນເຮົາໄປເຮັດເປັນປີ້ງອີ່ຫຍັງແບບຊີ້ກະແຊບໄປອີກແບບໃດ໋ ມັນຈະຫອມໆ ເຮັດປີ້ງແບບໄຟອ່ອນໆນະພີ່ນ້ອງເນາະ. ໂອ້ຍ ແມງວັນຫຼາຍໆ ບໍ່ເຫັນຕິເນາະພີ່ນ້ອງເອີຍ. ອັນນີ້ກິນໄດ້ບໍ່ຫຼາຍເນາະພີ່ນ້ອງເນາະ. ດຽວນີ້ຫັ້ນ ພໍປູກອັນໃດກໍໄດ້ ນ້ອງກໍປູກເນາະ ຄືຫົວສີໄຄບໍ ຊີ້ນີ້ກໍແບບປູກເອົາພີ່ນ້ອງເອີຍ. ບັກພອກ ບັກເຜັດ ໃບບັກຂາມນີ້ກໍໄປຊອກເກັບເອົາຢູ່ນຳແຄມຮົ້ວ ພໍໄດ້ຢູ່. ຄັນຫາກວ່າຢູ່ໃນເມືອງອີ່ຫຼີກະ ຫົວສີໄຄຕົ້ນໜຶ່ງກໍໜ້າຈະບໍ່ມີແລ້ວເນາະພີ່ນ້ອງເນາະ ດຽວນີ້ເນາະ. ບ່ອນໃດມັນຈະເລີນກະຊີມັງອະໄລທຳໄມ ມັນກະຢາກຫຼາຍເດ້. ຮ້ອນໆເລີຍ. ໂອ້ຍ ງໄຂ່ ອຶ່ງໄຂ່ພີ່ນ້ອງ. ພີ່ນ້ອງເອີຍ ຊິໄດ້ໄປລີ້ກິນກ່ອນເດີບັດນີ້ເດີ. ກິນນ້ຳຊະກ່ອນ. ຈອກໜຶ່ງຮູ້ສັນຈັງລັງ ຈອກສອງຮູ້ສັນຈີລີ ຄຶດຮອດສາວໆເດ້ ບໍ່ມີຄົນມາຍົກເຫຼົ້າຊ້ຳ ມັນກໍຫຼາຍ. ພີ່ນ້ອງເອີຍ ແຊບຫຼາຍ ເປັນເມນູທີ່ຫາກິນຍາກ ແລ້ວກໍປີໜຶ່ງເຮົາໄດ້ກິນແຕ່ຄັ້ງດຽວເນາະ ບໍ່ອີ່ຫຼີກໍບໍ່ໄດ້ກິນ ຝົນຕົກພີ້ແຫຼະເພິ່ນຈຶ່ງໄດ້ມານະ. ກິນພໍໃຫ້ຫາຍຢາກເນາະ ກິນຫຼາຍກໍບໍ່ໄດ້ ມັນແພງ. ແລ້ວທາງບ້ານຂອງທຸກຄົນເດ ເຂົາເຈົ້າຂາຍກັນກິໂລລະເທົ່າໃດເນາະ? ແລ້ວກະດຽວນີ້ແມ່ນຍັງໝານຢູ່ບໍ່ ຍັງຫາໄດ້ຢູ່ບໍ່ເນາະ? ຄອມເມັນບອກນ້ອງແດ່ເດີ. ມື້ນີ້ກະດີໃຈຫຼາຍໆເນາະ ໄດ້ມາກິນເຂົ້າກັບທຸກຄົນເນາະ. ກະຂໍຂອບຄຸນທຸກຄົນທີ່ເຂົ້າມາຕິດຕາມຮັບຊົມ ກົດໄລ ກົດແຊ ກົດ Subscribe ເປັນກຳລັງໃຈໃຫ້ນ້ອງເດີ. ນ້ອງກະຊິໄດ້ຂໍຕົວໄປກ່ອນເດີ. ບາຍບາຍ ສະບາຍດີ.